ສະບາຍດີທຸກຄົນ, ມື້ນີ້ສາວສັນຈະພາໄປງານຟັນແຟທຸກຄົນ ຢູ່ໂຮງຮຽນຈິງໄຊ ແລ້ວກະຊິມີລູກຊາຍເດີນແບບ. ໄປ ແມວ ແມວ. ເດີນແບບໂດຍ ນາງແບບ ນາງອາລີນາ ສົມບົວພັນ, ນາຍແບບ ທ້າວພັດທະພົງ ທຸມມູນປີ. ຊຸດຕໍ່ມາ ຫ້ອງ ມ.3/1 ຂວັນຄືນຫຼ້າ ຟ້າຄືນດິນ ແຮງບັນດານໃຈມາຈາກປະເພນີສູ່ຂວັນຂອງຊາວລາວ ເຊິ່ງເປັນຄວາມຜູກພັນ ແລະ ການໃຫ້ຄຸນຄ່າກັບທ້າວຂວັນ. ຊຸດນີ້ຫຼັກໆຄືການນຳເອົາທ້າວຂວັນມາເປັນຕົ້ນແບບໃນການປະດິດຊຸດ ໃຫ້ປະສົມປະສານເອກະລັກການແຕ່ງກາຍຂອງເຜົ່າລາວຫຼາກຫຼາຍຊົນເຜົ່າຄື ລາວລຸ່ມ, ລາວເທິງ ແລະ ລາວສູງ ມາໂຮມໃນຊຸດດຽວເພື່ອເປັນໜຶ່ງດຽວ. ອຸປະກອນທີ່ໃຊ້ໃນການປະດິດມີ ຖົງດຳ, ໜັງສືພິມ, ຝາຕຸກນ້ຳ, ຝາຂວດແກ້ວ. ເດີນແບບໂດຍ ນາງແບບ ນາງອາລະຍາ ພິທັກສຸທອນ, ນາຍແບບ ທ້າວສຸນິລັນ ວົງໄຊ. ບັນດານໃຈໄດ້ມາຈາກງານມະຫະກຳກິລາແຫ່ງຊາດ ທີ່ມີນົກຍູງມາສື່ເຖິງຄວາມຈະເລີນຮຸ່ງເຮືອງ, ຄວາມກ້າວໜ້າ, ໄຊຊະນະ, ຄວາມໝັ້ນໃຈຢ່າງສະຫງ່າງາມ, ມີເອກະລັກສະເພາະຕົວ. ອຸປະກອນທີ່ໃຊ້ໃນການປະດິດມີ ສະຫຼາກຕຸກນ້ຳ, ຝາຕຸກນ້ຳ, ກ້ານຟອຍ, ລວດເຫຼັກ, ແຜ່ນບອດ, ຖົງຂາວ, ແຜ່ນຊີດີ, ແກັດ, ຕຸກນ້ຳ. ເດີນແບບໂດຍ ນາງແບບ ນາງລຸງມະນີ ພັນທະກຸນ, ນາຍແບບ ທ້າວດາວປະເສີດ ກ້ຽວພິລາວົງ. ເຊິ່ງຈະໄດ້ປະສົມປະສານຄວາມຮັກ ໜຶ່ງໃນປີກທີ່ດີຂອງປະເທດສະມາຊິກເຂົ້າດ້ວຍກັນ ແລະ ຕ້ອນຮັບປະເທດທີ 11 ເຂົ້າມາໃນສະມາຊິກອາຊຽນ ກໍຄືປະເທດຕີມໍເລສເຕ. ອຸປະກອນທີ່ໃຊ້ປະດິດມີ ຖົງເປົາ, ຖົງດຳ, ສະຫຼາກຕຸກນ້ຳ, ເຈ້ຍເສດ, ຝາຕຸກນ້ຳ, ໜັງສືພິມ, ແກັດ, ລວດ, ທໍ່. ເດີນແບບໂດຍ ນາງແບບ ນາງທິບພະພອນ ສຸກສຸວັນ, ນາຍແບບ ທ້າວພານຸດ ບຸນພະວົງ. ມີຄວາມໝາຍວ່າ ວານາລິນ ຄືການປົກປັກຮັກສາແມ່ນ້ຳລຳເຊ, ປິ່ນປັກຜົມແມ່ນດອກໄມ້ປະຈຳຊາດ ແລະ ດອກຮັກຜ້າເສດ ປະດິດຈາກ ເດີນແບບໂດຍ ນາງແບບ ນາງອາລິນ ພົມມະຈັນ, ນາຍແບບ ທ້າວໄຊປັນຍາ, ນາງລືໄຊ. ເຈົ້າ, ນີ້ແມ່ນການເດີນແບບຮອບທຳອິດ ມີຫົກຫ້ອງ. ສ່ວນຮອບສອງແມ່ນມີ 10 ຫ້ອງ. ຂໍສຽງຕົບມືໃຫ້ນາງແບບ ນາຍແບບແດ່. ແຮງບັນດານໃຈໄດ້ມາຈາກຄວາມອຸດົມສົມບູນທີ່ສວຍສົດງົດງາມຂອງປະເທດລາວ, ໂດຍສະເພາະແມ່ນຄວາມຮຸ່ງເຮືອງຂອງແຜ່ນດິນຄຳ. ດ້ານຫຼັງຈະປະກອບມີດອກຈຳປາທີ່ເປັນດອກໄມ້ປະຈຳຊາດ ທີ່ໝາຍເຖິງຄວາມບໍລິສຸດ, ສ່ວນເຄື່ອງປະດັບຈະສື່ເຖິງຄວາມໝັ້ນຄົງ, ເປັ່ງປະກາຍສະຫງ່າງາມ. ອຸປະກອນທີ່ໃຊ້ປະດິດມີ ຖົງຢາງດຳ, ແຟັບເຈ້ຍ, ໜັງສືພິມ, ເຈ້ຍ, ຝາຕຸກນ້ຳ, ທໍ່ດູດ, ແຜ່ນຊີດີ, ເປົາເຂົ້າ, ຕາໜ່າງສັງແສງ, ສີນ້ຳ. ເດີນແບບໂດຍ ນາງແບບ ນາງດາລາເພັດ ວົງຄຳຊາວ, ນາຍແບບ ທ້າວຊັບປະເສີດ. ຊຸດຕໍ່ມາ ຫ້ອງ ມ.4 ທັບ 1 ເປັນຊຸດສົມບັດເມືອງລາວ ແຮງບັນດານໃຈໄດ້ມາຈາກການຕາມຕົ້ນຂອງທ່ານທີ່ມີຈິດ ທີ່ເລົ່າເຖິງຄວາມສວຍສົດງົດງາມຂອງປະເທດລາວໃນຍຸກສະໄໝນັ້ນ ແລ້ວໄດ້ປະດິດຊຸດນີ້ຂຶ້ນມາ. ສ່ວນຊຸດນາງແບບ ສື່ເຖິງແມ່ນ້ຳຂອງທີ່ຫຼໍ່ລ້ຽງປະຊາຊົນລາວແຕ່ເໜືອຮອດໃຕ້. ສ່ວນຊຸດນາຍແບບ ນຳສະເໜີກ່ຽວກັບຊາວນາ ທີ່ບົ່ງບອກເຖິງຄວາມອຸດົມສົມບູນ ຊຳໃນດິນ ຊຶມໃນນ້ຳ ອັນລ້ຳຄ່າ. ອຸປະກອນທີ່ໃຊ້ປະດິດມີ ແກັບ, ແຜ່ນບອດ, ຖົງຂະໜົມ, ຖົງກາເຟ, ແພເສດ, ທໍ່ PVC, ໄມ້ກະແລັມ, ຝາກະປ໋ອງ, ທໍ່ດູດ, ໄມ້ຄີບທູ. ເດີນແບບໂດຍ ນາງແບບ ນາງບຸນທິດາ ໄຊຍາວັນສອນ, ນາຍແບບ ທ້າວພູຊັບ ແພນທອງ. ແຮງບັນດານໃຈໄດ້ມາຈາກປະເພນີຫີນຕາໂຮນ ເຊິ່ງຈັດຂຶ້ນໃນງານບຸນພະເວດທີ່ເມືອງປາກລາຍ ແຂວງໄຊຍະບູລີ. ສະນັ້ນ ຫ້ອງ ມ.4 ທັບ 3 ຈຶ່ງໄດ້ມີຄວາມຄິດສ້າງສັນ ນຳເອົາມາອອກແບບເປັນຊຸດໃຫ້ມີສີສັນສວຍງາມ. ອຸປະກອນທີ່ໃຊ້ມີ ທໍ່ດູດ, ເຈ້ຍ, ໄມ້, ເສັ້ນດ້າຍ, ຝາຕຸກນ້ຳ, ຝາກະປ໋ອງ, ແຜ່ນບອດ, ເສດຜ້າ, ເດີນແບບໂດຍ ນາງແບບ ນາງທິດາເພັດ ເພັງເມືອງສີ, ນາຍແບບ ທ້າວເອກະພົນ ພີລາສຸກ. ໄປ ຫ້ອງ ມ.4/4 ໜັງສືພິມສື່ຄວາມຝັນ ແຮງບັນດານໃຈໄດ້ມາຈາກແນວຄິດທີ່ວ່າ ແມ້ແຕ່ສິ່ງຂອງທຳມະດາທີ່ບໍ່ມີລາຄາ ກໍສາມາດເປັນສິ່ງສວຍງາມໄດ້ ຖ້າເຮົາແນມເຫັນໂອກາດຊຸດນີ້. ໄດ້ນຳເອົາໜັງສືພິມ ແລະ ຖົງຢາງມາຈັດແຕ່ງໃໝ່ ໃຫ້ກາຍເປັນວິດໂອພິເດດເດີມ. ອຸປະກອນທີ່ໃຊ້ປະດິດມີ ໜັງສື ແລະ ຖົງຢາງ. ເດີນແບບໂດຍ ນາງແບບ ນາງມະລິດາ ບຸນວິເສດ, ນາຍແບບ ທ້າວສອນໄຊ ບຸນຈະເລີນ. ມາ ຫ້ອງ ມ.5/2 ມໍລະດົກແຫ່ງເມືອງສອງ ແຮງບັນດານໃຈໄດ້ມາຈາກໝູ່ຊີຊີເຮດ ແລະ ແມ່ຍ່າປະທຸມມາ ທີ່ມີການປະສົມປະສານກັນລະຫວ່າງຊຸດລາວບູຮານຕໍ່ດັ້ງເດີມສະໄໝເກົ່າ ແລະ ສະໄໝໃໝ່ເຂົ້າມາລວມເຂົ້າກັນ ແຕ່ຍັງຄົງຮັກສາເອກະລັກຂອງຊຸດເກົ່າໄວ້. ອຸປະກອນທີ່ໃຊ້ປະດິດມີ ປະຕິທິນ, ສະຕິກເກີ, ເປົາ, ໜັງສືພິມ, ຝາຕິກນ້ຳ, ແກັບ, ຖົງຢາງ, ຕາໜ່າງ, ປາກະປ໋ອງ. ເດີນແບບໂດຍ ນາງແບບ ນາງສຸນິຕາ ທຸມພາວັນ, ນາຍແບບ ທ້າວອະນຸສິດ ພົມມະຈັນ. ສາຍຂອງທີ່ນີ້ໝາຍເຖິງສາຍນ້ຳໄຫຼທີ່ບໍ່ມີມື້ສິ້ນສຸດ ຫຼື ສາຍນ້ຳທີ່ບໍ່ເຄີຍໄຫຼຍ້ອນກັບ ເພື່ອວ່າບາງສິ່ງ, ແຕ່ໃນທາງກົງກັນຂ້າມ, ສາຍວາລິນນີ້ຍັງຄົງດຳເນີນຕໍ່ໄປເລື້ອຍໆ ເພື່ອຈຸດໝາຍຂອງຕົນ, ບໍ່ວ່າຈະພົບອຸປະສັກ ຫຼື ຄວາມຫຍຸ້ງຍາກໃດໆ. ອຸປະກອນທີ່ໃຊ້ປະດິດມີ ທໍ່ດູດ, ຖົງຢາງ, ສະຕິກເກີ, ຝາຕິກນ້ຳ, ເປົາ, ຜ້າເສດ. ເດີນແບບໂດຍ ນາງແບບ ນາງແສງມະນີ ບັນດາສັກ, ນາຍແບບ ທ້າວທອງປະເສີດ ພິລາວົງ. ສີດຳ ແຮງບັນດານໃຈໄດ້ມາຈາກວັນນະຄະດີເລື່ອງນາງເມຂະລາ ແລະ ຍັກລາມະສູນ, ຊຶ່ງນາງແບບເຮັດຈາກມຸ້ງ ແລະ ເປົາເຂົ້າ, ສະແດງເຖິງຄວາມເປັນແມ່ຍິງລາວ ກ້າສະ ກອນທີ່ໃຊ້ປະດິດມີ ເປົາ, ແກັດ, ກະປ໋ອງ, ທໍ່ດູດ, ກ່ອງນົມ, ຝາຕຸກນ້ຳ, ແຜ່ນຊີດີ, ຝາກະປ໋ອງ, ຜ້າເສດ, ແຜ່ນກັນກະແທກ, ລວດ, ຖົງຢາງ. ເດີນແບບໂດຍ ນາງແບບ ນາງຟ້າໃສ ວົງພະຈັນ, ນາຍແບບ ທ້າວກຽດຕິສັກ ອຸດົມສິນ. ແຮງບັນດານໃຈມາຈາກກະຊວງສຶກສາທິການ ແລະ ກິລາ. ທັງນີ້ກໍເພື່ອສົ່ງເສີມໃຫ້ທຸກຄົນໄດ້ຮັບຮູ້ເຖິງບົດບາດຄວາມສຳຄັນຂອງການສຶກສາ, ໂດຍການແຕ່ງກາຍໄດ້ປະດິດເປັນຊຸດນັກຮຽນຂອງໂຮງຮຽນສີໄຊ, ໄດ້ນຳເອົາໂລໂກ້ຮູບແບບໃໝ່ ປຶ້ມຜ້າລ້າງມືການສຶກສາ, ໂລໂກ້ໂຮງຮຽນສີໄຊ, ຜ້າບູລາຍນ້ຳ, ໂຄມໄຟປະດັບດ້ວຍໂລໂກ້ ແລະ ກະເປົາທີ່ປະດິດຈາກຝາຕຸກນ້ຳ ໃຫ້ກາຍເປັນວງໄຊອັນຊົງຄຸນຄ່າ ມາປະກອບເຂົ້າໃນຊຸດນີ້ ເພື່ອໃຫ້ສອດຄ່ອງກັບສັນຍະລັກງານມະຫະກຳກິລາ. ອຸປະກອນທີ່ໃຊ້ປະດິດມີ ຖົງຢາງ, ກະຕ່າ, ເຈ້ຍ, ຄັນລອກ, ລວດ, ສະຫຼາກນ້ຳດື່ມ, ຝາຕຸກນ້ຳ, ກອງຂີ້. ເດີນແບບໂດຍ ນາງແບບ ນາງປານທິດາພອນ ມີບຸນ, ນາຍແບບ ທ້າວສານໄຊ ໄທຍະວົງ. 12 ປັນຍາ ແຮງບັນດານໃຈມາຈາກບຸນປີໃໝ່ຮົດສົງການຂອງຊາວສິບສອງປັນຍາ ເຊິ່ງດັດແປງຈາກສິ່ງເສດເຫຼືອຕ່າງໆ ໃຫ້ເປັນລວດລາຍງາມເຊັ່ນ ເສັ້ນລາຍນົກຍູງ, ລາຍຊ້າງ ແລະ ແຊງ ເປັນເຄື່ອງດົນຕີພື້ນເມືອງ. ອຸປະກອນທີ່ໃຊ້ປະດິດມີ ກະປ໋ອງ, ປ໋ອງນົມ, ຕາໜ່າງ, ຖົງຢາງ, ທໍ່ດູດ, ສະຕິກເກີຕຸກນ້ຳ. ເດີນແບບໂດຍ ນາງແບບ ນາງພອນທິດາ ສຸດທິຈັກ, ນາຍແບບ ທ້າວວາໂຍເດດ ແກ້ວອ່ອນສີ. ຳເດີມຈຳງ່າຍ.